ສະບາຍດີ, ມື້ນີ້ເຮົາຈະໄປເຮັດຫົວໄກ່, ຫົວໄກ່ ຫຼືວ່າຫົວເຂົ້າປຸ້ນນັ້ນເອງເນາະ. ວິທີເຮັດກໍບໍ່ໄດ້ຍາກເນາະ, ມີແຕ່ວ່າຊື້ແປ້ງສຳເລັດຮູບມາ ແລ້ວກະໃສ່ໝໍ້ແດງນີ້ເລີຍ, ນ້ຳກໍບໍ່ໄດ້ໃສ່ຫຼາຍເນາະ, ໃສ່ປະມານເຄິ່ງໜຶ່ງຂອງໝໍ້ແດງນີ້ແຫຼະ. ໄດ້ເຫັນບໍ່? ເຄ່ຍລົງໃສ່ ເຄ່ຍລົງໃສ່ແບບນີ້ເລີຍ. ນ້ຳຟົດໆແບບນີ້ເລີຍເດີ ມັນຈຶ່ງຈະບໍ່ຕິດໝໍ້, ເວລາມັນສຸກມາມັນຈຶ່ງແບບນຸ້ມດີຫັ້ນນະ, ມັນຈະແຊບ. ໃສ່ກັນເຂົ້າໄປແບບນີ້ເລີຍ, ໃສ່ໄປຫຼາຍໆໂລດເນາະ, ຈົນເຕັມໝໍ້ ຈົນທີ່ວ່າມັນບໍ່ມີບ່ອນວ່າງທີ່ວ່າ ພໍແລ້ວແຫຼະ ປະມານນີ້ຫັ້ນນະ. ແລ້ວເຮົາຈຶ່ງຄ່ອຍພໍກໍໄດ້, ໃສ່ໄປຫຼາຍໆໂລດ. ອັນນີ້ຂ້ອຍກໍໃສ່ໄປປະມານນີ້ເລີຍ. ຄັນບໍ່ພໍ ໃຜມັກໃສ່ຕື່ມກໍໃສ່ຕື່ມກໍໄດ້ເນາະ. ແລ້ວແຕ່ເນາະ, ຜູ້ໃດຈະເຮັດຈັ່ງໃດກໍໄດ້ ແລ້ວແຕ່ມັກ. ຫຼັງຈາກເຮົາເຮັດໄປໜ້ອຍໜຶ່ງແລ້ວ ເຮົາກໍຈະເອົາຈອງນີ້ມາຄົນໆເນາະ ເພື່ອໃຫ້ມັນຟູຫັ້ນນະ. ຄັນມັນຟູຫຼາຍແລ້ວ ມັນກໍຈະແປວ່າມັນຊິສຸກແລ້ວຫັ້ນນະ. ແຕ່ອັນນີ້ເຮົາຄົນແລ້ວ ເຮົາກໍປະໄວ້ໜ້ອຍໜຶ່ງກ່ອນ ໃຫ້ມັນຟູ ໃຫ້ມັນສຸກດີເບິດກ່ອນ. ມັນຈຶ່ງຈະແບບນຸ້ມດີ ແລ້ວກະບໍ່ສົ້ມຫັ້ນນະ, ເພາະວ່າແປ້ງໂຕນີ້ເປັນແປ້ງໝັກແບບເຂົ້າທຳມະຊາດເລີຍໂຕນີ້ນະ. ເວລາຕັກອອກມາກະໃສ່ນ້ຳເຢັນເລີຍເດີ, ມັນຈະນຸ້ມດີ ມັນຈະເດ້ງຫັ້ນນະ. ມາໃສ່ນ້ຳເຢັນເລີຍ, ຕັດນ້ຳເຢັນລ້າງສອງສາມນ້ຳກໍໄດ້. ແລ້ວກະເຮັດຂັ້ນຕອນຕໍ່ໄປ ກະເຮັດຄືທຳອິດຫັ້ນແຫຼະ, ເອົາບ່ວງມາເຄ່ຍໆໆລົງ. ຜູ້ໃດເຮັດງາມແດ່ ຫົວມັນກະຊິງາມ, ຜູ້ໃດເຮັດບໍ່ເປັນແດ່ ກະຊິປະມານນີ້ແຫຼະ. ເພາະວ່າອັນນີ້ຂ້ອຍກະຫາຈະມາເຮັດເນາະ, ເຮັດໃສ່ໝໍ້ແດງຫັ້ນນະ. ເພາະວ່າມີລູກຄ້າຖາມມາວ່າ ຕ້ອງຊື້ໝໍ້ມາໃໝ່ບໍ່? ເອົາໃສ່ໝໍ້ແດງແບບນີ້ກໍໄດ້. ເຮັດລົງໄປເລື້ອຍໆເລີຍເນາະ. ອັນນີ້ແມ່ນຂ້ອຍຕັດຄລິບໃຫ້ເປັນວິດີໂອແບບວ່າຄ່ອນຂ້າງໄວເດ້ ເພາະວ່າຈະເຮັດຊ້າແລ້ວມັນຊິດົນໂພດຫັ້ນນະ. ມີແຕ່ປະມານນີ້ເລີຍ, ເຮັດລົງໄປຈົນມັນເຕັມໝໍ້ຫັ້ນແຫຼະ, ແລ້ວເຮົາກໍປະໄວ້ໜ້ອຍໜຶ່ງ ແລ້ວກໍຄ່ອຍໆມາຄົນໃຫ້ມັນຟູຂຶ້ນ. ແບບວ່າບໍ່ຢາກໃຫ້ມັນຕິດໝໍ້ຫຼາຍນະ, ແຕ່ທີ່ຈິງມັນກໍບໍ່ຕິດດອກ, ກໍຄືເຮົາຢາກໃຫ້ມັນຟູໄວຂຶ້ນຫັ້ນນະ ແລ້ວມັນຈະສຸກໄວເນາະ. ຫຼັງຈາກທີ່ວ່າມັນເລີ່ມສຸກໜ້ອຍໜຶ່ງແລ້ວ ເຮົາກໍຕັກມາໃສ່ນ້ຳເຢັນເລີຍ, ຕັກມາຕັດນ້ຳເຢັນໄວ້ເລີຍ, ແລ້ວເຮົາກໍມາລ້າງນ້ຳເຢັນປະມານໜຶ່ງນ້ຳສອງນ້ຳ. ອັນນີ້ແມ່ນຂ້ອຍເຮັດກິນເນາະ, ເປັນໃສ່ແບບບັກເຜັດ ແລ້ວກໍນ້ຳປາ ແປ້ງນົວ ນ້ຳຕານໜ້ອຍໜຶ່ງຈັ່ງຊີ້ເດີ. ນ້ຳປາ ແປ້ງນົວ ນ້ຳຕານໜ້ອຍໜຶ່ງ ແລ້ວກໍມັນຈະຖືວ່າແຊບເດ້. ລົດຊາດກໍຄືແບບເປັນລຸ້ນສະໄໝແຕ່ກີ້ເລີຍນະ, ແປ້ງແບບແຊບແຮງ. ອັນນີ້ເປັນແປ້ງທີ່ແບບເຂົາເຈົ້າກໍຂາຍເນາະ, ຂາຍເປັນຖົງ, ຖົງໜຶ່ງປະມານ 2 ໂລ 3 ໂລນີ້ແຫຼະ. ຜູ້ໃດຢາກໄດ້ກໍສັ່ງຊື້ໄດ້ເລີຍເດີ, ຢູ່ໃນເພຈເຟສບຸກອີ່ຫຍັງຫັ້ນແຫຼະ.